ສະບາຍດີຈ້າ ພໍ່ແມ່ພີ່ນ້ອງເອີຍ, ມື້ນີ້ຂ້ອຍຊິພາມາເຮັດລາບປານິນຈ້າທຸກຄົນ. ຄືໄດ້ກິນລາບ ບໍ່ໄດ້ກິນດົນລະທຸກຄົນ, ກໍເລີຍໄປຕະຫຼາດເຫັນປານິນ ໂອ້ຍ ກໍເລີຍວ່າ ເອີ ຄືເອົາປານິນມາເຮັດລາບກິນເນາະ ຄືຊິແຊບເນາະ. ເລີຍແຕ່ວ່າຂັ້ນຕອນເຮົາກໍເອົາປານິນມາລອກນີ້ທຸກຄົນ ແລ້ວກໍຟັກໃຫ້ມັນມູນໆເລີຍທຸກຄົນ ໃຫ້ມັນລະອຽດເລີຍເນາະ. ເຮັດຄືແບບລາບໜຽວນະທຸກຄົນ ແບບຊັ້ນເລີຍ. ເຮົາກໍມາຄ້າງໝໍ້ ຄ້າງໝໍ້ໃສ່ຫົວສີໄຄ ຜັກບົ່ວ ໝາກເຜັດ ແລ້ວກໍໃບຂີ້ຫູດເນາະ ແປ້ງນົວ ນ້ຳປາ ຂະໜໍ່ ກົດແບບຊີ້ ແລ້ວເຮົາກໍເອົາອັນເຄື່ອງທີ່ວ່າເປັນກະດູກນະລົງເລີຍ. ຫຼັງຈາກນັ້ນເຮົາກໍເອົາຜັກບົ່ວ ກະທຽມມາຕຳ ຕຳໃຫ້ມຸ່ນໆໄດ້ປະມານໜຶ່ງ ເຮົາກໍມາເອົາປານີ້ໃສ່ ປາທີ່ເຮົາຟັກນະທຸກຄົນ. ນີ້ ຄົກນີ້ບໍ່ໄຫວ ປ່ຽນຄົກທຸກຄົນ ປ່ຽນຄົກແລ້ວກະມາຕຳຕໍ່ ຕຳໃຫ້ມັນແຫຼກໆມຸ່ນໆນີ້ທຸກຄົນ ເພາະເຮົາຊິເຮັດລາບໜຽວ. ຫຼັງຈາກຕຳແລ້ວເຮົາກໍໃສ່ແປ້ງນົວ ໃສ່ໝາກເຜັດ ໝາກເຜັດນີ້ ໝາກເຜັດທີ່ເຮົາຂົ້ວແລ້ວຕຳເອງເດ້ທຸກຄົນ. ຫຼັງຈາກນັ້ນກໍເອົານ້ຳຕົ້ມປານີ້ທຸກຄົນມາໃສ່ ຄົນໄປເລື້ອຍໆໂລດນີ້ເນາະ. ຫຼັງຈາກນັ້ນກໍເອົາເຂົ້າຂົ້ວມາໃສ່ ເລີ່ມມີສີສັນແລ້ວນີ້ ຄົນໄປເລື້ອຍໆທຸກຄົນ ຕຳໄປໃຫ້ມັນແບບຊີ້ໂລດນີ້ ຄົນໄປ ຄົນໄປເນາະ. ໃສ່ເຂົ້າຂົ້ວ ໃສ່ແປ້ງນົວແລ້ວ ແລ້ວກໍໃສ່ປາແດກເດີ ໃສ່ປາແດກລົງໄປ ຄົນໄປແບບຊີ້ເລີຍນີ້. ຫຼັງຈາກນັ້ນນະ ແກງເຮົານີ້ມັນກໍເປັນ ສຸກແລ້ວ ຊິມວ່າມັນແຊບແລ້ວ ເຮົາກໍມາຊອຍຫອມໃສ່ ກໍເປັນທີ່ຮຽບຮ້ອຍລະ ບໍ່ຍາກ. ຫຼັງຈາກນັ້ນເຮົາກໍເອົາລາບປາທີ່ເຮົາຕຳເມື່ອກີ້ນະທຸກຄົນມາຂົ້ວເນາະ ເພາະວ່າຢູ່ເຮືອນເພິ່ນບໍ່ມີໃຜກິນດິບເນາະ. ສາມາດກິນດິບໄດ້ເດີທຸກຄົນ ຖ້າຜູ້ໃດມັກນະ. ເອົາມາຂົ້ວແລ້ວ ແລ້ວເຮົາປະໃຫ້ມັນເຢັນໜ້ອຍໜຶ່ງ ແລ້ວເຮົາກໍມາໃສ່ຫອມເນາະ ເພາະວ່າຄັນຊິໃສ່ຫອມໄປກໍມັນຍວບເນາະ ຜູ້ໃດມັກໃສ່ຫອມໄປກໍໃສ່ເນາະ ແບບໃຫ້ມັນເຢັນແລ້ວເຮົາມາໃສ່ຫັ້ນ ຫອມມັນຈຶ່ງບໍ່ຍວບ ແຊບອີ່ຫຼີເດີທຸກຄົນ. ເຫັນບໍ່? ຄົນອອກມາກໍຈະໄດ້ປະມານນີ້. ໂອ້ ເຂົ້າໜຽວຮ້ອນໆຕຸ້ຍນີ້ ແຊບໆເລີຍທຸກຄົນ ເຫັນບໍ່? ກັບໃສ່ໝາກເຜັດອ່ອນ ໂອ້ ເວົ້າແລ້ວຢາກກິນ. ມາເດີທຸກຄົນ ກິນນຳກັນ ແຊບໆ ລົດອາຫານບ້ານນາເຮົາ ແຊບຄັກ.